ຈຸດອຸດຕັນທຸກມື້ນີ້ໃນປະເທດເຮົາ ບໍ່ແມ່ນຢູ່ທີ່ແນວທາງນະໂຍບາຍ, ຫາກແຕ່ຢູ່ທີ່ຄວາມສາມາດໃນການຫັນແນວທາງນະໂຍບາຍໃຫ້ອອກມາສູ່ການປະຕິບັດທີ່ມີປະສິດທິຜົນ, ອອກມາເປັນຮູບປະທຳ, ໃຫ້ເກີດດອກອອກຜົນຕົວຈິງນັ້ນເອງ. ຮຽນບັນດາສະຫາຍ, ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການທີ່ນັບມື້ນັບສູງຂອງການພັດທະນາຊາດເຮົາໃນໄລຍະໃໝ່, ພວກເຮົາຕ້ອງເປັນເອກະພາບກັນໃນລະດັບສູງ ແລະ ມີຄວາມເດັດຂາດໃນລະດັບສູງໃໝ່ ທາງດ້ານຈິນຕະນາການ, ທາງດ້ານຄວາມຕັດສິນໃຈບຸກທະລຸໄປສູ່ການຫັນປ່ຽນຢ່າງແຂງແຮງໃນການປະຕິບັດ. ກ່ອນອື່ນຕ້ອງກ້າວເຂົ້າສູ່ການຫັນວ່າ ການເວົ້າໃຫ້ໄປສູ່ການກະທຳຕົວຈິງ. ເວົ້າໃຫ້ໄປສູ່ການເຮັດຕົວຈິງ. ໃຫ້ຫັນເປັນການປະຕິບັດໃຫ້ເປັນຕົນເປັນໂຕອອກມາແທ້. ຫັນຈາກຄວາມຮັບຮູ້ສູ່ການກະທຳ. ຕ້ອງເດັດດ່ຽວແກ້ໄຂສະພາບເວົ້າຫຼາຍເຮັດໜ້ອຍ ຫຼື ບໍ່ເຮັດ. ເວົ້າທີ່ມີວາທະສິນຈົບງາມ ເປັນຕາຟັງ, ແຕ່ເຮັດຫຍັງບໍ່ໄດ້ ຫຼື ບໍ່ໄດ້ເຮັດຫຍັງອອກມາໃຫ້ເປັນຜົນໄດ້ຮັບ ຫຼື ເກີດຜົນທີ່ສາມາດຈັບຕ້ອງໄດ້. ແຕ່ນີ້ເປັນຕົ້ນໄປ ຕ້ອງຍຸຕິແບບເຮັດວຽກອາຍາສິດ, ເຕັມແຕ່ຮູບການ. ແຕ່ນີ້ຕໍ່ໄປ ແຕ່ລະຄະນະພັກ, ແຕ່ລະອົງການຈັດຕັ້ງພັກ, ພະນັກງານ, ຕະຫຼອດເຖິງສະມາຊິກພັກ, ພິເສດແມ່ນຜູ້ທີ່ເປັນຜູ້ນຳພາຫຼັກແຫຼ່ງ, ຕ້ອງເປັນຜູ້ຕັດສິນໃຈສູງໃນການຊີ້ນຳນຳພາ, ຮູ້ອອກຫົວຄິດປະດິດສ້າງ, ຮູ້ອອກແບບໃນການຫັນເປັນແນວທາງສູ່ການປະຕິບັດ, ຫັນຈາກແນວທາງໄປສູ່ການປະຕິບັດ. ຮູ້ເຕົ້າໂຮມ ສ້າງກຳລັງແຮງສັງລວມເພື່ອວຽກງານ, ຮູ້ສະຫຼຸບຕີລາຄາ, ຮູ້ປັບປຸງປ່ຽນແປງຕາມສະຖານະການ, ຮູ້ໃຊ້ຄວາມບົ່ມຊ້ອນຂອງທ່າແຮງທີ່ມີ ແລະ ສຳຄັນທີ່ສຸດ ຕ້ອງຮູ້ຮັບຜິດຊອບຕໍ່ຜົນໄດ້ຜົນເສຍ ຫຼືວ່າຄວາມລົ້ມເຫຼວຂອງວຽກງານທີ່ຖືກມອບໝາຍຢ່າງເຕັມສ່ວນ. ນີ້ຂ້າພະເຈົ້າຢາກໝາຍເຖິງພະນັກງານການນຳ.